ກະແລ້ວງານບຸນ ມີແຕ່ຂີ້ເຫຍື້ອ ຫາດຽວເບິ່ງເດີ ເທື່ອໄດ້ເງິນນີ້. ໂດຍ ຫາເງິນ ເພາະວ່າເງິນເພິ່ນເຮັດເຮຍເດ້. ໂດຍ ເຮັດເຮຍນີ້ ໂອ້ຍ ບຸນລະ. ແມ່ນບໍ່? ໂດຍ. ໂອ້ຍ ເວົ້າບໍ່ໄດ້ເດ້ພີ່ນ້ອງເອີຍເນາະ ຕຶກ ແຍກເອົານີ້ພີ່ນ້ອງ. ໂອ້ຍ ຢາກອາບເດ້ເນາະ. ຮະ? ຢາກອາບເດ້. ອາບນ້ຳເຊ ອາບນ້ຳອັນວ່ານ້ຳຂອງບໍ່? ໂດຍ. ໂທ້ ພີ່ນ້ອງເອີຍເນາະ ທາງແລມໂບ້ເພິ່ນຢາກອາບນ້ຳຂອງ ອາບກັນຍາກໂລດແລ້ວນີ້ ຈຸ່ມໂລດລະ. ຢ້ານເດ້. ຮະ? ຢ້ານ. ຢ້ານຫຍັງ? ຢ້ານນ້ຳຂອງໃຫຍ່. ອັນນີ້ເປັນມຸກດາຫານເດີ. ມຸກດາຫານນີ້ ແມ່ນ ມຸກດາຫານຝັ່ງໄທ. ໂອ້ ເອີ ພີ່ນ້ອງເອີຍ ມຸກດາຫານ ເຮືອນກໍໃຫຍ່ ເຮືອນ ເຮືອນເພິ່ນ ໂອ້ ໃຫຍ່ເລີຍ ສູງເດ້ ກໍໄດ້ຊັ້ນເດ້ ເຮືອນເພິ່ນໄດ໋. ນັ້ນຢູ່ພູນັ້ນມີພະອີກ. ເອີ ຢູ່ພູກໍມີພະອີກ ເຫັນບໍ່? ໂດຍ. ເອີ ບໍ່ໄດ້ເຄີຍໄປເທື່ອເດ້ພີ່ນ້ອງເອີຍ ວ່າຈັ່ງກໍໄດ້. ໂອ້ຍ ຢາກເຮັດວຽກ ຢາກເຮັດວຽກນີ້ແຫຼະ ເຫັນແລມໂບ້. ເອີ ນີ້ ແມ່ນຫຍັງ? ເຮືອນເນາະ. ໂອ້ຍ ເຮືອນ. ໂອ້ ນີ້ເດ້ເງິນເຮຍເນາະ. ໂດຍ. ວ້າ ແກ້ມຢູ່ຫັ້ນ. ໂອ້ ເບິ່ງຢູ່ ຈັກແສນເດ້? ໜຶ່ງ. ສີ່ມື້ນີ້ໄດ້ເຮົາມາຢູ່ນີ້ເນາະ. ໂດຍ. ເອົາ ທັກທາຍສະບາຍດີ ສະບາຍດີພີ່ນ້ອງເອີຍ ມື້ນີ້ເນາະ ທາງບ່າວຈັນພາແລມໂບ້ເບິ່ງອັນນີ້ກ່ອນພີ່ນ້ອງເອີຍ ທະເລເນາະ. ໂດຍ. ບໍ່ເຄີຍເຫັນທະເລຈັກເທື່ອ. ບໍ່ເຄີຍ ເນາະ ແລມໂບ້ເນາະ. ໂດຍ. ແລມໂບ້ກໍໄດ້ພີ່ນ້ອງ ໜ້າເຫຼື້ອມເມົາໆ. ໂອ້ ມາຕອນຮ້ອນແດ່ພີ່ນ້ອງເອີຍ. ໂອ້ ພາດແລ້ວເນາະ. ພາລາວມາຕອນມັນແດດ. ໂອ້ ເຂົ້າຮົ່ມກັນ ຮົ່ມກ່ອນ ບໍ່ໄຫວ ຮ້ອນ ຮ້ອນ ຮ້ອນ. ເອີ ນີ້ແຫຼະເນາະ ອັນບ້ານເຈົ້າເອີ້ນຫຍັງອັນນີ້? ເອີ້ນນີ້ ແມ່ນ ນ້ຳນີ້ບໍ່? ແມ່ນ ນ້ຳມາດອກຄອງ. ເອີ ບ້ານນ້ຳຂອງຄືກັນເນາະ. ໂດຍ ດອກຄອງ. ເອີ ເດີຄອງ. ໂດຍ. ດອກຄອງ ດອກຄອງ ມວຍເດີເນາະ. ມວຍເດີນີ້ຄືກິນນ້ຳບໍ່ ມວຍເດີນີ້? ງວຍດາລາກິນນ້ຳ. ນ້ຳຂອງນີ້ໄປວ່າແນວໃດ? ດອກຄອງ. ດອກຄອງ. ໂດຍ. ໂອ້ ພີ່ນ້ອງ ດອກຄອງ. ໂອ້ຍ ຮ້ອນແບບນີ້ຊິເປັນຕາຢູ່ບໍ່ນີ້ ແລມໂບ້ເນາະ? ເປັນຕາລະ. ໂອ້ຍ ບໍ່ໄດ້ຖ່າຍຮູບເອົາເມືອໃຫ້ເມຍເບິ່ງບໍ່ ລູກເບິ່ງບໍ່? ຮະ? ເມືອລະ. ຖ່າຍຮູບເອົາເມືອໃຫ້ລູກໃຫ້ເມຍເບິ່ງນຳ. ໂດຍ. ມີບໍ່ໂທລະສັບຖ່າຍຮູບ? ບໍ່ມີ. ຕາຍຄັກ. ບໍ່ມີໂທລະສັບ. ເອີ ເອົາ ພີ່ນ້ອງເນາະ ກ່ອນອື່ນທາງບ່າວຈັນທັກທາຍສະບາຍດີເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ. ມື້ນີ້ເນາະ ທາງບ່າວຈັນພາແລມໂບ້ພີ່ນ້ອງເອີຍ ອອກມາສຳຜັດເບິ່ງໃກ້ເນາະ. ຍັງບໍ່ໄດ້ອອກມາໃກ້ໆ ພີ້ຈັກເທື່ອບໍ່? ບໍ່ໄດ້ອອກ. ແຕ່ວ່າຢາກແດດແດ່ພີ່ນ້ອງເອີຍມື້ນີ້ເນາະ. ໂດຍ. ຮ້ອນແຮງ ແຕ່ກະຄືຝົນຊິຕົກແດ່ເນາະມື້ນີ້ເນາະ. ໂດຍ. ຟ້າຄຶ້ມພີ່ນ້ອງເອີຍ ຢ້ານລະວັງເດີ ຜູ້ໃດກ່ຽວເຂົ້າເນາະ. ເມຍຂອງບ່າວຈັນເອງນີ້ແຫຼະ ເພິ່ນກ່ຽວເຂົ້າຢູ່ນາ ຂີ້ງໍ້ເດ້ ຊິໄດ້ເສີຜ່ອນເຂົ້າພີ່ນ້ອງເອີຍ. ອັນນີ້ແຫຼະເນາະ ຝັ່ງພຸ້ນ ຝັ່ງນັ້ນນະຊິເປັນຝັ່ງໄທ. ໂດຍ. ເນາະ ເຄີຍໄປບໍ່? ບໍ່ເຄີຍເລີຍ ບໍ່ເຄີຍໄປ. ບໍ່ເຄີຍຈັກເທື່ອເນາະ. ໂດຍ. ອໍ. ໂອ້ຍ ຄັນມີງານນີ້ ຄັນບໍ່ມີເມຍນີ້ ໂອ້ຍ ຢາກໄປລະ ຢາກໄປພຸ້ນລະໃຈ. ຢາກໄປເຮັດວຽກບໍ່? ໂດຍ ຢາກໄປເຮັດວຽກລະ. ອໍ ອັນນີ້ຍາກລູກຍາກເມຍແຫຼະເນາະ. ໂດຍ. ເອີ ຄັກເດ້ ຢູ່ພຸ້ນ ໄປເຮັດວຽກຢູ່ພຸ້ນ ເງິນເດືອນກໍແພງອີກ. ໂດຍ ມັກລະ. ເອີ ມັກແບບນີ້ແຫຼະ ເງິນເດືອນກໍຫຼາຍ. ໂດຍ. ເນາະ ແບບບ້ານເມືອງເພິ່ນກໍຈະເລີນ ມີແຕ່ແນວຢູ່ຂອງກິນກໍຫຼາຍ. ໂດຍ. ເນາະ ບໍ່ຄືບ້ານເຮົາ ຫາກິນຍາກແດ່ພີ່ນ້ອງເອີຍ. ໂດຍ. ຂອງຢູ່ຂອງກິນບ້ານເຮົາເນາະ. ໄປ ເຂົ້າໄປສ່ອງເບິ່ງໃກ້ໆເບິ່ງຢູ່. ໄດ້. ໂອ້ ຂີ້ເຫຍື້ອຫຼາຍເດີພີ່ນ້ອງເດີ. ໂດຍ. ເນາະ ເພາະວ່າກະແລ້ວງານບຸນ ມີແຕ່ຂີ້ເຫຍື້ອ ຫາດຽວເບິ່ງເດີ ເທື່ອໄດ້ເງິນນີ້. ໂດຍ ຫາເງິນ ເພາະວ່າເງິນເພິ່ນເຮັດເຮຍເດ້. ໂດຍ ເຮັດເຮຍນີ້ ໂອ້ຍ ບຸນລະ. ແມ່ນບໍ່? ໂດຍ. ໂອ້ຍ ເວົ້າບໍ່ໄດ້ເດ້ພີ່ນ້ອງເອີຍເນາະ. ຕະກີ້ຂ້ອຍກໍໄດ້ເກັບໄດ໋. ໂດຍ. ມາແບບຊີ້ແລ້ວພີ່ນ້ອງເອີຍ ມາແລ້ວມາ ໂອ້ ຕົກຂີ້ເຫຍື້ອພີ່ນ້ອງເອີຍ. ໂອ້ຍ ໂອ້ຍ ຂໍໂທດຂໍອະໄພເດີພີ່ນ້ອງເດີ. ໂອ້ຍ ເນາະ ຢູ່ບ້ານນີ້ກໍເກັບແລ້ວກະຕຸກນີ້. ເອີ ເພິ່ນຍັງຊິເກັບຢູ່. ເກັບແລ້ວ ມີໜ່ວຍງານເພິ່ນຊິເກັບຢູ່ ແຕ່ວ່າ ໂດຍ ອັນນີ້ສະແດງວ່າເພິ່ນຍັງທັນໄດ້ເກັບ ອັນນີ້ພີ່ນ້ອງ. ໂດຍ. ໂອ້ ຂວດນ້ຳເນາະ. ໂດຍ. ເອົາໄປຂາຍ ບໍ່ເວົ້າໄດ້ ໄດ້ເງິນບໍ່ແມ່ນງ່າຍເດ້ນີ້. ແຍກເອົານີ້ພີ່ນ້ອງ. ໂອ້ຍ ຢາກອາບເດ້ເນາະ. ຮະ? ຢາກອາບເດ້. ອາບນ້ຳເຊ ອາບນ້ຳອັນວ່ານ້ຳຂອງບໍ່? ໂດຍ. ໂຕ ພີ່ນ້ອງເອີຍເນາະ ທາງແລມໂບ້ເພິ່ນຢາກອາບນ້ຳຂອງ ອາບກັນຍ່າງໂດດແລ້ວນີ້ ຈຸ່ມໂລດລະ. ຢ້ານເດ້. ຮະ? ຢ້ານ. ຢ້ານຫຍັງ? ຢ້ານນ້ຳຂອງໃຫຍ່. ຢ້ານ. ເຄີຍເຫັນແຕ່ນ້ຳເຊເນາະ. ໂດຍ ເຄີຍເຫັນແຕ່ນ້ຳເຊ. ນ້ຳຂອງແບບນີ້ຍັງບໍ່ເຄີຍເຫັນຈັກເທື່ອ. ໂອ້ຍ ບໍ່ເຄີຍເຫັນ. ກວ້າງອີ່ຫຼີນະ. ພຸ້ນ ຢູ່ພຸ້ນຊິມີຂົວ ເຫັນບໍ່? ໂດຍ ໂອ້. ຂຶ້ນໄປທາງພຸ້ນມັນຊິມີສະພານ ພີ່ນ້ອງເອີຍ ສະພານມິດຕະພາບໄທລາວເນາະ. ນີ້ ແຫ່ງທີສອງເດີພີ່ນ້ອງເດີ ໂຕນີ້ເນາະ. ເປັນຂົວ ບ້ານເຮົາເອີ້ນຂົວເນາະ ຝັ່ງໄທເພິ່ນເອີ້ນສະພານ ສະພານຂ້າມແມ່ນ້ຳໂຂງເນາະ. ອັນນີ້ເປັນມຸກດາຫານເດີ. ມຸກດາຫານນີ້. ແມ່ນ ມຸກດາຫານຝັ່ງໄທ. ໂອ້. ພີ່ນ້ອງເອີຍ ມຸກດາຫານ. ເຮືອນກໍໃຫຍ່ ເຮືອນ. ເຮືອນເພິ່ນ ໂອ້ ໃຫຍ່ເລີຍ. ສູງເດ້ ເທົ່າໃດຊັ້ນເດ້ ເຮືອນເພິ່ນໃດ. ນັ້ນຢູ່ພູນັ້ນມີພະອີກ. ຢູ່ພູກໍມີພະອີກ ເຫັນບໍ່? ໂດຍ. ບໍ່ໄດ້ເຄີຍໄປເທື່ອເດ້ພີ່ນ້ອງເອີຍ ວ່າຈັນກໍໄດ້. ໂອ້ຍ ຢາກເຮັດວຽກ ຢາກເຮັດວຽກນີ້ແຫຼະ ເຫັນແລມໂບ້ມັກແຫຼະເຮັດວຽກນີ້. ພະເຕີນໆຢູ່ເນາະ. ໂທ້ ຢາກໄປເຮັດວຽກຢູ່ໄທແລມໂບ້ເນາະ. ໂອ້ ຢາກລະ ບໍ່ເຄີຍໄປ ຢາກໄປລະ. ເຄີຍໄປ ຄືຢາກໄປ ເພິ່ນຊິເວົ້າພາສາໄທໄດ້ບໍ່? ໂອ້ຍ ເວົ້າບໍ່ໄດ້ ເວົ້າແຕ່ຄວາມລາວເອົາ. ຄັນເວົ້າບໍ່ໄດ້ ມີແຕ່ໂດຍກັບໂດຍຢູ່. ເວົ້າຄວາມລາວເອົາເນາະ ເຮົາເວົ້າອັນບໍ່ໄດ້ເນາະ. ໂດຍ. ເວົ້າໄທບໍ່ໄດ້ກໍລາວເພິ່ນກໍເຂົ້າໃຈຢູ່. ໂດຍ. ເນາະ ເພິ່ນເຂົ້າໃຈຢູ່ດອກ ອັນຄວາມລາວກໍໄດ້ເນາະ. ເອົາ ເມືອເຮັດບັດເຮັດເບີໄວ້ຊະພີ່ນ້ອງເອີຍ ເພື່ອອະນາຄົດເນາະ. ໂດຍ. ເພື່ອອະນາຄົດມີໂອກາດໄດ້ຂ້າມຝັ່ງຊົງຝັ່ງໄທ ຈັ່ງເຮັດວຽກເຮັດງານຢູ່ພຸ້ນພີ່ນ້ອງເອີຍເນາະ. ໂອ້ ຂີ້ເຫຍື້ອຫຼາຍຂະໜາດພີ່ນ້ອງເອີຍເນາະ ແຕ່ວ່າໜ່ວຍງານເພິ່ນຍັງບໍ່ທັນເກັບເນາະ ຫາກະແລ້ວມື້ຄືນນີ້ພີ່ນ້ອງເອີຍ. ພາກັນກິນນ້ຳກິນຂີ້ຍົງຂີ້ເຫຍື້ອແລ້ວກໍຖິ້ມເລີຍເນາະ. ພາກັນ ໂຮງໝໍຊິຕິດຢູ່ລິມຂອງນີ້ເນາະ ນີ້ ຢູ່ນີ້ແຫຼະໂຮງໝໍເຮົາກໍໄດ້ ແມ່ນເບິດເລີຍ ລົງໄປພຸ້ນ ຍາວລົງໄປພຸ້ນແຫຼະພີ່ນ້ອງເນາະ ກວ້າງ ເປັນໂຮງໝໍແຂວງເນາະ. ໂທ້ ຝົນ. ໂອ້ ຝົນຕົກລະນີ້. ໂອ້ຍ ຝົນກໍຊິມາແລ້ວນີ້ພີ່ນ້ອງເອີຍເນາະ. ໂທ້ ເອົາໆ ເມຍກໍໄປຮູດເຂົ້າຢູ່ ເມືອແລ້ວເດ້. ເມຍເມືອແລ້ວເດ້ ມື້ວານນີ້. ມາແລ້ວບໍ່ ແຕ່ຮູດເຂົ້າ? ມາແລ້ວ ຝົນຕົກ. ຕົກ. ໂດຍ ຢູ່ເຮືອນພໍ່ເຖົ້ານັ້ນ. ລູກສອງສາມໃນທ້ອງແລ້ວເນາະ. ໂດຍ. ຈັກປີແລ້ວເຈົ້າ ຈັກປີແລ້ວ? ເອົາ 32. ສ່ຳກັນກັບຂ້ອຍແຫຼະຊັ້ນ. ໂດຍ ຂ້ອຍກໍ 33. ແຕ່ໂຕມັນໃຫຍ່ຢູ່. ອາຍຸສ່ຳກັນຂ້ອຍກໍໄດ້ພີ່ນ້ອງເອີຍເນາະ. ເອີຍ ໂອ້ ເອີຍ ບໍ່ມີເນັດຊ້ຳບໍ່ຈັກ. ຮັລໂຫຼ. ນີ້ພີ່ນ້ອງເອີຍ ເບິ່ງກ່ອນ. ຮັລໂຫຼ ໄດ້ ຖ່າຍຮູບບັດຂຽວນາງແລມໂບ້ມາໃຫ້ແດ່. ອໍ ອັນບັດຂຽວນຳເຈົ້າບໍ່? ໂດຍ ຢູ່ ຖ່າຍຮູບມາໃຫ້ແດ່. ຢູ່ຊົງເຊື່ອ. ຢູ່ຊົງເຊື່ອ ຢູ່ໃສ? ຢູ່ຊົງເຊື່ອ ບ່າວລຳບົວເປັນຢູ່ນຳນັ້ນນະ ນຳຊົງເຊື່ອຢ່າງຫຼາຍ. ໝ່ອງນອນວ່າ ອັນນັ້ນ ໝ່ອງນອນຫັ້ນບໍ່? ໂດຍ. ຢູ່ທົ່ງລາວພຸ້ນ. ຢູ່ທົ່ງລາວ ຢູ່ທົ່ງ ທົ່ງອັນວ່າລາວ ທົ່ງເຊື່ອ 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 ເຊື່ອຮາວ ເຊື່ອອັນວ່າ ເຊື່ອກັກລາວນັ້ນ. ໂດຍ. ເຊື່ອອັນນັ້ນລາວນັ້ນ ເສື້ອລາວໃສ່ມື້ວານນີ້ ເສື້ອແຂນຍາວລາວ ລາວວ່າລາວໄວ້ຫັ້ນ ໃຫ້ເດີນຄົນໃຫ້ເດ້. ໂອ້ຍ ຄົນກໍຊິມາບໍ່. ເຈົ້າ ເຈົ້າ ທາງບ່າວບຸນເພິ່ນຢາກໄດ້ອັນບັດຂຽວ ໄປຍື່ນເອົາຄືນເອົາຢາໄດ້ພີ່ນ້ອງເນາະ. ໂອ້ ເອົາ ລອງເບິ່ງ ລອງເບິ່ງຊະພີ່ນ້ອງ. ໄປ ເຮົາກະ ໂອ້ ເຮົາຫາເລາະເບິ່ງຢູ່ຫັ້ນ. ໂອ້ ເລາະລະ. ເກັບ ແຕ່ວ່າມີ ມີເງິນ ນັ້ນຈັກ ມີເງິນຕົກເດ້. ໂອ້ ລົມບາດນີ້ພີ່ນ້ອງເອີຍ ເຮັດຕາຍຄັກ. ລົມ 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 ລົມ. ອຶບ ເນາະ ຢູ່ພຸ້ນແຫຼະຂ້າງເນາະ ແລມໂບ້ ນີ້ ນີ້ ມັນຫຍັງ ເງິນເນາະ ໂອ້ຍ ເງິນ ໂອ້ ນີ້ເດ້ເງິນເຮຍເນາະ ໂດຍ ອໍ ເກັບຢູ່ຫັ້ນ ໂອ້ ເບິ່ງຢູ່ ຈັກແສນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ເຈັດໃບ ເຈັດໃບ ຈັກແສນຫັ້ນເປັນເງິນກີບເຮົາ ໜຶ່ງ ສອງ ສາມ 350,000 350,000 ໂດຍ ອໍ ໂຕ້ ຕົກໃຈເລີຍ ອ້າຍ ນີ້ແຫຼະຂ້ອຍບອກຢູ່ ຫາມຶງອີກແມ້ເນາະ ມັນກິ້ງໂຄລົມໂຄລົມໂຄລົມມາເມື່ອກີ້ນີ້ ພີ່ນ້ອງເອີຍ ຕາຍ ບັດຊິໄດ້ເນາະ ບິນມາຄືນົກເຈົ້າ ເພິ່ນວ່າ ອ້າຍ ໄປນັ່ງຢູ່ຮົ່ມພຸ້ນໄປເນາະ ໄປເບິ່ງຢູ່ຫັ້ນ ປັນກັນເດີ ປັນກັນເດີເຮົາ ປັນເນາະ ຄົນເຄິ່ງເຮົາເນາະ ໂດຍ ພີ່ນ້ອງເອີຍ ເອົາ ໂອ້ ໂຊກໝານເດີມື້ນີ້ ພາມາເບິ່ງຂະຫຍະ ເຫັນເງິນອີກ ໂອ້ ນີ້ລະເກີບ ເກີບນຳ ເກີບນຳເນາະ ໂອ້ໂຫ ເມືອໃຫ້ລູກສາວນີ້ໄດ້ເດ້ນີ້ ໂອ້ ມີສອງກ້ຽງເອົາເມືອແລ້ວ ໂອ້ ມັນມີອັນດຽວ ມີອັນດຽວ ເອົາຢູ່ກິ່ງມັນໄປທາງໃດລະ ຫາລະ ໂອ້ຍ ເມືອໃຫ້ລູກ ລູກອັນ ລູກກົກຫັ້ນບໍ່? ໂດຍ ຜູ້ຊາຍບໍ່ລູກກົກເຈົ້າ? ຜູ້ຊາຍ ໂອ້ຍ ພີ່ນ້ອງ ມີກິ່ງດຽວຊ້ຳ ໂດຍ ມີກິ່ງດຽວຊ້ຳ ອ້າຍ ບໍ່ເອົາກະຢ່າ ເພິ່ນມີກິ່ງດຽວ ໂດຍ ເນາະ ໂດຍ ໄດ້ໆ ນັ່ງ ມານັ່ງກ່ອນ ນັ່ງກ່ອນ ນັ່ງກ່ອນຊັ້ນ ເອົາ ພີ່ນ້ອງເອີຍ ມື້ນີ້ກະພາແລມໂບ້ອອກມາສູດອາກາດ ເພາະວ່າທາງແມ່ນ້ອງວິເພິ່ນມີຜູ້ມາເຝົ້າແທນ ໂດຍ ເນາະ ກະມີຫຼາຍຄູ່ຫຼາຍຄົນຢູ່ ເພິ່ນຄອມເມັນມາເນາະ ວ່າ ໂອ້ຍ ໃຫ້ແລມໂບ້ຢູ່ຜູ້ດຽວກໍໄດ້ແລ້ວວ່າຊັ້ນ ປ້າລາວບໍ່ມາກໍໄດ້ດອກວ່າຊັ້ນ ພີ່ນ້ອງເອີຍ ໄປຍາກຢູ່ເດ້ຜູ້ດຽວເນາະ ໂດຍ ຍາກ ເວລາເຮົາໄປເຂົ້າຫ້ອງນົງຫ້ອງນ້ຳເນາະ ໂດຍ ເວລາໄປຊື້ຫືຊື້ຢາ ໂດຍ ບໍ່ມີຜູ້ເບິ່ງເພິ່ນເນາະ ໂດຍ ແຕ່ທີ່ນີ້ກໍເລີຍໃຫ້ປ້າງອນ ໂດຍ ປ້າງອນເພິ່ນມາ ພີ່ນ້ອງເອີຍ ແລ້ວກະນ້ອງນ້ອຍເນາະ ຊື່ເພິ່ນເນາະ ໂດຍ ຫຼານ ພີ່ນ້ອງ ເພິ່ນກໍເລີຍມານຳ ແຕ່ວ່າມື້ອື່ນນີ້ ລາວວ່າລາວຊິເມືອເນາະ ໂດຍ ເພາະວ່າລາວມີໝູ່ລາວຢູ່ແຖວນີ້ນຳວ່າຊັ້ນ ລາວຢາກມາຫຼິ້ນນຳໝູ່ນຳແດ່ ນ້ອງນ້ອຍເພິ່ນກະບໍ່ເຄີຍມາວ່າຊັ້ນຊະ ມາ ລາວເຄີຍມາຢູ່ບໍ່? ລາວເຄີຍມາ ລາວເຄີຍມາສອງເທື່ອສາມເທື່ອ ເພິ່ນມາຫຼິ້ນມາຫຍັງນຳໝູ່ນີ້ບໍ່? ມາເຮັດງານ ໂອ້ ມາເຮັດງານຫຍັງ? ບໍ່ຈັກນຳຫຼານ ລາວກໍທ່ຽວໄປທ່ຽວມາຊີ້ບໍ່? ໂດຍ ໂອ້ ພີ່ນ້ອງ ເພິ່ນໄດ້ລຶ້ງເຄີຍຄົນຢູ່ແຖວນີ້ແຫຼະ ເພິ່ນກະຊິມາຫຼິ້ນນຳໝູ່ລາວເລີຍເນາະ ໂດຍ ກະຫຼັກໆແລ້ວກະຊິມີປ້າງອນກັບບ່າວແລມໂບ້ນີ້ເນາະ ໂດຍ ກະພໍດີແລ້ວພີ່ນ້ອງເອີຍ ສ່ຳນີ້ກໍໄດ້ເນາະ ກະບໍ່ຖືຂັ້ນວ່າສິ້ນເປືອງຫຍັງດອກເນາະ ພວກເພິ່ນກະບໍ່ໄດ້ຄ່ອຍກິນອີ່ຫຍັງຫຼາຍ ຫຼັບນອນກະຫາສາດຫາໝອນນັ້ນແຫຼະໃຫ້ເພິ່ນນອນເດີ ໂດຍ ເສື້ອແພຕົວເອງແລ້ວໝູນນອນ ຄຳຝົນຕົກກໍລຳບາກແດ່ແຫຼະເນາະ ຄຳຝົນຕົກມັນອັນນັ້ນກໍລຳບາກແດ່ ແຕ່ວ່າບໍ່ເປັນຫຍັງ ພາກັນຊົນກັນຫຍັງນອນຢູ່ຫັ້ນແຫຼະເນາະ ໂດຍ ໄດ້ຢູ່ດອກ ຄິດຮອດລູກຄິດຮອດເມຍບໍ່? ຄິດຮອດລະ ຄິດຮອດກະໂທເອົາ ມີແຕ່ລູກເມຍລະໂທເອົາມື້ຄືນນີ້ ຊິໂທກັບນີ້ບໍ່ໄດ້ເນາະ ບໍ່ໄດ້ ໂອ້ຍ ໂທລະສັບກໍໄດ້ພີ່ນ້ອງ ມັນໝຸ່ນຄັກອີ່ຫຼີເນາະ ໂອ້ຍ ເຮັດຈັ່ງໃດລະບາດນີ້ ເອົາເນາະ ເງິນຈຳນວນນີ້ກໍບໍ່ແມ່ນເງິນໄດ້ກົງໄດ້ເກັບດອກພີ່ນ້ອງເອີຍ ບ່າວຈັນເຮັດດິນກັບແລມໂບ້ຊື່ໆ ເມື່ອກີ້ນີ້ເນາະ ໂອ້ຍ ລາວດີໃຈເບິດເນາະ ຄິດວ່າໄດ້ເກັບເນາະ ເອົາ ອັນວ່າເງິນ 350,000 ໂດຍ ເປັນເງິນຂອງທາງອັນແມ່ມະລິເນາະ ໂດຍ ແມ່ມະລິເພິ່ນຢູ່ທາງປະເທດນໍເວ ໂດຍ ເນາະ ເພິ່ນເປັນຄົນໄທພີ່ນ້ອງເອີຍ ເນາະ ແມ່ໃຈດີ ແມ່ມະລິເນາະ ເພິ່ນເປັນຄົນໄທ ແຕ່ວ່າເພິ່ນຢູ່ທາງນໍເວ ໂດຍ ເນາະ ເພິ່ນໄດ້ຝາກມາໃຫ້ບ່າວຈັນນີ້ເອົາໃຫ້ເຈົ້າ ໂດຍ 500 ບາດ ພີ່ນ້ອງເອີຍ ແມ່ເພິ່ນສົ່ງມາໃຫ້ບ່າວຈັນເນາະ ໂດຍ ບ່າວຈັນກະແລກເປັນເງິນກີບເນາະ ມັນກະຊິຕົກຢູ່ 320,000 ນີ້ແຫຼະ ໂດຍ ເນາະ ບ່າວຈັນກໍເລີຍເອົາໃຫ້ເຈົ້າເລີຍ ໂດຍ 350,000 ເລີຍ ໂດຍ ເນາະ ບໍ່ໄດ້ເອົາອັນຫັກເປີຊົງເປີເຊັນອີ່ຫຍັງເລີຍ ເອົາໃຫ້ເຈົ້າເຕັມເລີຍ ໂດຍ ເນາະ ເກີນກໍບໍ່ເປັນຫຍັງ ພີ່ນ້ອງເອີຍ ຍິນດີໃຫ້ແລມໂບ້ເນາະ ເປັນລາງວັນເດີ ໂດຍ ລາງວັນ ເຈົ້າຖືວ່າເບິ່ງແຍງແມ່ນ້ອງວິເພິ່ນ ໂດຍ ເນາະ ອັນນີ້ເປັນເງິນສ່ວນໂຕເຈົ້າເດີ ໂດຍ ເຈົ້າຢາກໄດ້ສິ່ງຂອງອີ່ໃດ ຢາກຊື້ມາຝາກລູກຝາກຫຍັງກະຊື້ໄວ້ກະໄດ້ ໂດຍ ເນາະ ອັນນີ້ເປັນເງິນສ່ວນໂຕເຈົ້າ ໂດຍ ເນາະ ບໍ່ແມ່ນວ່າເອົາໄວ້ຊື້ ຊື້ຢາ ບໍ່ແມ່ນເດີ ໂດຍ ແມ່ເພິ່ນເອົາໃຫ້ເຈົ້າສ່ວນໂຕ ໂດຍ ເນາະ ເອົາໄວ້ຊື້ເຂົ້າຊື້ນ້ຳໃຫ້ລູກກໍໄດ້ ບໍ່ເປັນຫຍັງເນາະ ຊິເອົາໄປຊື້ຫຍັງ ບັດນີ້ໄດ້ເງິນນີ້ ໄດ້ເງິນນີ້ ແມ່ນ ຢູ່ຝາກໃຫ້ລູກລະ 100,000 ນີ້ 200,000 ນີ້ ເອົາມ້ຽນເຈັດຖົງນີ້ ເຈັດຖົງສະບາຍຊື້ກິນນີ້ ຢູ່ໂຮງໝໍນີ້ ຄືຕົງນັ້ນນະ ແຕ່ວ່າຫຼານນາງນ້ອຍເພິ່ນຊິເມືອກະຊິໄດ້ຝາກເມືອນຳເພິ່ນເນາະ ໂດຍ ໃຫ້ຫຼານອີກ ໃຫ້ຫຼານກະ 150,000 ແຫຼະ ຄັນຫຼານບໍ່ມີເງິນນີ້ ລາວບໍ່ມີເງິນຄ່າລົດເນາະ ໂດຍ ໄອ້ ພີ່ນ້ອງເອີຍເນາະ ເອົາ ແນວໃດກະສຸດແລ້ວແຕ່ເຈົ້າເດີ ໂດຍ ເປັນເງິນຕິດຖົງຕິດໄຖ່ເຈົ້າເນາະ ໂດຍ ຈຳນວນ 500 ບາດ ພີ່ນ້ອງເອີຍ ມື້ນີ້ກະທາງແມ່ມະລິເນາະ ໂດຍ ເພິ່ນຢູ່ທາງປະເທດນໍເວພຸ້ນແຫຼະ ພີ່ນ້ອງເອີຍເນາະ ເພິ່ນເຫັນເຈົ້າແລ້ວກະ ໂອ້ຍ ວ່າຊັ້ນ ຄິດເອັນດູເນາະ ຫຼືວ່າ ໂອ້ຍ ກະບາບແລມໂບ້ເດ້ ວ່າຊັ້ນເນາະ ເຊັດຂີ້ເຊັດຍ່ຽວໃຫ້ເອື້ອຍເນາະ ຍັງເຝົ້າຍັງແງນກາງຄ່ຳກາງຄືນອີກ ວ່າຊັ້ນ ພີ່ນ້ອງເອີຍເນາະ ອັນນີ້ກະເປັນນ້ຳໃຈຈາກແມ່ເພິ່ນ ໂດຍ ມອບໃຫ້ເຈົ້າເດີ ໂດຍ ເອົາ ມີຫຍັງຢາກບອກແມ່ເພິ່ນບໍ່ນີ້? ແມ່ເພິ່ນນັ່ງເບິ່ງເຈົ້າຢູ່ເດ້ນີ້. ຂອບຄຸນເດີ ແມ່ມະລິເດີ ຢູ່ຝັ່ງໄທ ໂດຍ ຕອນນີ້ຕໍ່ໄປ ໃຫ້ຍືນໃຫ້ຍາວ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ເອີຍ ພີ່ນ້ອງເນາະ ກະດີໃຈເນາະ ທີ່ວ່າເພິ່ນ ໂດຍ ມອບ ດີໃຈ ສິນນ້ຳໃຈໃຫ້ເນາະ ໂດຍ ກະເກັບໄວ້ເປັນທຶນເປັນຮອນເດີ ໂດຍ ເນາະ ຕິດຕົງຕິດໂຕໄວ້ ໂດຍ ທາງບ່າວຈັນກະຊ່ອຍແຕ່ເຫື່ອແຕ່ແຮງນີ້ແຫຼະ ໂດຍ ຊ່ອຍແຕ່ເປັນສະພານບຸນໃຫ້ເພິ່ນນີ້ແຫຼະເນາະ ບໍ່ມີເງິນຄືກັນ ບ່າວຈັນກະໄດ້ເນາະ ບໍ່ມີເງິນກະຂາດໆເຂີນໆເນາະ ງານບໍ່ເດີນເງິນບໍ່ມີ ພີ່ນ້ອງເອີຍ ບ່າວຈັນກະໄດ້ເນາະ. ມີແຕ່ນີ້ແຫຼະ ເກາະຕິດເບິ່ງອາການຂອງແມ່ນ້ອງວິເພິ່ນ ລຸ້ນເບິ່ງວ່າຊິຢູ່ຈັກມື້ຈັກມື້ເນາະ ໂດຍ ກະຕິດຕາມເບິ່ງອີກ ພີ່ນ້ອງ. ດຽວກ່ອນຊິກັບບ້ານມື້ນີ້ກະບ່າວຈັນຊິເຂົ້າໄປຫາທາງແມ່ນ້ອງວິເພິ່ນຕື່ມອີກຢູ່. ໝາກແຕງໂມຜ່າໃຫ້ເພິ່ນກິນແລ້ວບໍ່? ໂດຍ ຜ່າກິນແລ້ວ. ລາວກິນຫຼາຍຢູ່ບໍ່? ກິນຫຼາຍ ກິນລະ ແລ້ວວິດ ບ່າວຈັນໄປກະໃຫ້ໝາກລະປົນອີກ ໂອ້ ໜ່ວຍໜຶ່ງ ໃຫ້ລາວເພິ່ນໜ່ວຍໜຶ່ງອີກ ເບິດອີກ ໂດຍ ໝົດ. ໂອ້ ກິນເກັ່ງເນາະ. ໂດຍ. ເອີ ພີ່ນ້ອງເອີຍ ເອົາເນາະ ກະຈັ່ງໃດກະດີໃຈທາງນຳແລມໂບ້ນຳ ພີ່ນ້ອງເອີຍເນາະ ທີ່ວ່າ ໂດຍ ແມ່ເພິ່ນມີ ແມ່ໃຈດີເພິ່ນກະມອບເງິນມອບຄຳໃຫ້ເນາະ ໂດຍ ເກັບໄວ້ ເອົາໄວ້ໃຊ້ຈ່າຍໃນການເດີນທາງເນາະ ຊື້ຢູ່ຊື້ກິນ ເມືອຊື້ເຂົ້າຊື້ນ້ຳ. ເຫັນທາງບ່າວບຸນເພິ່ນສົ່ງເງິນໃຫ້ 200,000 ບໍ່ເມຍເຈົ້າ? ໂດຍ 200,000. ພໍໄດ້ຊື້ເຂົ້າເນາະ. ໂດຍ. ເອົາ ພີ່ນ້ອງເອີຍ ກະໄດ້ເກືອບເຄິ່ງກະສອບພຸ້ນເດ້ນີ້ ສົມມຸດວ່າ 500 ນີ້ກໍໄດ້ເນາະ. ໂດຍ. 300,000 ນີ້ກໍຫຼາຍເຕີບເດ້ພີ່ນ້ອງເອີຍ. ກະສອບເທົ່າໃດອັນບ້ານເຈົ້າ? 5 ໂລ ສອບລະ. ແມ່ນ ສອບໜຶ່ງເຂົ້ານີ້ເທົ່າໃດ? ສອບໜຶ່ງ ເປົາໜຶ່ງ ເປົາໜຶ່ງບໍ່? ເປົາໜຶ່ງນີ້ກະ 680,000. 600,000 700,000 ພຸ້ນແຫຼະເນາະ. ໂດຍ. 1,000 ກວ່າບາດເດ້ພີ່ນ້ອງ ປະມານ 1,000 ເນາະ ປະມານ 1,000 ບາດເນາະ. ເປັນເຂົ້າຫວຽດເນາະ. ໂດຍ. ເຂົ້າເພິ່ນເຂົ້າມາແຕ່ຫວຽດພຸ້ນ. ໂດຍ. ຖ້າເປັນເຂົ້າຄືບ້ານເຮົານີ້ຊິແພງກວ່າ ຊິຕົກຢູ່ 600,000 750,000 ພຸ້ນແຫຼະ. ໂດຍ. ເປັນເຂົ້າໃໝ່ ເຂົ້າງາມໆນີ້ ໂດຍ ພີ່ນ້ອງເອີຍ. ເຂົ້າງາມແພງ ເຂົ້າງາມ ແມ່ນ ບໍ່ໃຜຊື້. ແຕ່ວ່າເຂົ້າຫວຽດນີ້ມັນກໍຢາກແດງແດ່. ໂດຍ. ແຕ່ກໍຍັງດີກວ່າບໍ່ມີກິນເນາະ. ໂດຍ. ໄປຊະພີ່ນ້ອງເອີຍ. ໂດຍ. ດຽວເຂົ້າໄປຢ້ຽມໄປຢາມທາງແມ່ນ້ອງວິເພິ່ນຕື່ມອີກເນາະ. ໂດຍ ເກັບໄວ້ເດີເງິນເດີ. ໂດຍ ມີບໍ່ກະເປົາໄວ້? ເອົາ ມີແລ້ວ ມີແລ້ວ. ໂອ້ ກະເປົາຕື່ນນີ້ ກະເປົານີ້. ໂອ້ ລະວັງມັນເຫ່ຍເດ້ ກາງຄ່ຳກາງຄືນເດີ. ໂດຍ ເນາະ ມີກະເປົາພາຍໃສ່ບ່າໃຄຢູ່ພີ່ນ້ອງເອີຍເນາະ. ໂດຍ ເອົາໆ ດຽວຈັ່ງວ່າກັນເນາະ ຕົວນັ້ນເນາະ. ໂດຍ ໄປຊະພີ່ນ້ອງເອີຍເນາະ ລ່ຳລາກ່ອນສະຄລິບນີ້. ໂດຍ ເຈີກັນໃໝ່ອີກຄລິບໜ້າເນາະ ແລມໂບ້ເນາະ. ໂດຍ ຄລິບນີ້ສະບາຍດີເນາະ. ສະບາຍດີເດີ. ເອົາໄປພີ່ນ້ອງເອີຍ ໄປເດີນ ເຂົ້າກັບກ່ອນພີ່ນ້ອງເອີຍ ຝົນຕົກເນາະ ຢາດປະລອກປອກແປກມາແລ້ວ. ໂດຍ ເກັບໄວ້ດີເດີເງິນເດີ. ໂດຍ ພີ່ນ້ອງເອີຍ ເຊີໄພຣສ໌ອັນແລມໂບ້ເພິ່ນກິນນີ້ເນາະ. ຫາເກັບຂະຫຍະ ສະຂະຫຍະເຂົາເຫັນເງິນເນາະ 500 ບາດ ໂອ້ ພີ່ນ້ອງເອີຍ ໂອ້ ເນາະ ມື້ນີ້ກໍເອົາ ຂອບມຸກຂອບໃຈຫຼາຍໆ ທາງແມ່ໃຈດີເນາະ ແມ່ມະລິ ພີ່ນ້ອງ ຢູ່ທາງປະເທດນໍເວເນາະ ພີ່ນ້ອງເນາະ. ເພິ່ນມອບໝາຍໃຫ້ທາງບ່າວຈັນມາເປັນສະພານບຸນເນາະ ບ່າວຈັນກໍມອບໃຫ້ທາງແລມໂບ້ເດີແມ່ເດີເນາະ. ກໍຂໍໃຫ້ທາງແມ່ຢູ່ທາງຝັ່ງນັ້ນກໍຈົ່ງຢູ່ດີມີແຮງເນາະ ຈົ່ງໝັ້ນຈົ່ງຍືນ ຈົ່ງມີແຕ່ຄວາມສຸກ ແລມໂບ້ ມາພີ້ ມີຄວາມສຸກຄວາມຈະເລີນເນາະ ສຸກກາຍສະບາຍໃຈເດີແມ່ເດີເນາະ. ປາດຖະໜາສິ່ງໃດ ຂໍໃຫ້ສົມໃຈປາດຖະໜາທຸກສິ່ງທຸກຢ່າງເນາະ ສາທຸ ພີ່ນ້ອງເອີຍ. ສຳລັບມື້ນີ້ທາງບ່າວຈັນກໍຂໍໂຕຈົບຄລິບນີ້ພຽງສ່ຳນີ້ກ່ອນເນາະ ເຈີກັນອີກຄລິບໜ້າແລ້ວກັນ. ຄລິບນີ້ຂໍໂຕລ່ຳລາແລ້ວ ສະບາຍດີເດີ ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ໄປເນາະ ຝົນມາແລ້ວພີ່ນ້ອງເອີຍ ຊິໄດ້ຫາເຊີເຂົ້າຊ່ອຍພໍແຮງອີກແລ້ວ. ເຊັ່ນເຄີຍເດ້ ລາວກໍໄດ້ພີ່ນ້ອງເອີຍ ບ່າວແລມໂບ້ເນາະ ຈາກຄົນທີ່ບໍ່ຮູ້ໜ້າຮູ້ຫຼັງ ລາວກໍຖືວ່າໄປມາຄ່ອງບາດນີ້. ນີ້ແຫຼະເພິ່ນວ່າພີ່ນ້ອງເອີຍ ອອກຈາກບ້ານບໍ່ເຫັນຫຼານແລ່ນໄກ ບໍ່ໄປຮ່ຳຮຽນກໍບໍ່ມີຄວາມຮູ້ວ່າຊັ້ນພີ່ນ້ອງເອີຍເນາະ. ນີ້ກໍຖືວ່າເປັນປະສົບການຂອງລາວ. ຂອບໃຈຫຼາຍໆເດີເນາະ. ໄປພີ່ນ້ອງເອີຍ.